So thank you everyone for being here today. We're gonna talk about green business. We did not send out one piece of paper. The MC is wearing a green shirt, which is kind of eco-friendly also. Why should we go green? I think we should go green because that's the best way we're gonna differentiate ourselves from the competition. We are the greenest country of Asia. ມັນມີປະຊຸມມື້ອື່ນ ຈັ່ງໃດບົດລາຍງານຂ້ອຍຊິແລ້ວມື້ນີ້. ໂອ້ ຜິດອີກລະ ດຽວປ່ຽນອີກໃໝ່. ຮັລໂຫຼ ໂອ້ ຂ້ອຍຄາວຽກເດີ ເອົານຳເບີເຈົ້າມາຊະ ດຽວຂ້ອຍໂທກັບ. ເອົາ ຂອບໃຈ. ອ້າວ ມັນໂມງເລີກແລ້ວຕົວນີ້ ດຽວກັບບ້ານເລີຍ. ຢຸດ ໄປໃສ? ເຈົ້າເປັນໃຜ? ຂ້ອຍແມ່ນ ມິສເຕີ ກຣີນ ຈະຊ່ອຍເຈົ້າ. ເຈົ້າຊື່ຫຍັງ? ຊື່ເປື້ອນ. ໂອ້ຍ ເປື້ອນສົມຊື່ແທ້ເນາະ. ມີຫຍັງນີ້ນະ? ແອກະ ໂອ້ ເຢັນ ໜາວຫຼາຍ. ເປັນຫຍັງຄືເປີດແອຮອດ 16 ອົງສາ? ເອົາ ກໍເປີດຄູ່ມື້ແບບນີ້. ບໍ່ໄດ້ ເຈົ້າຕ້ອງປ່ຽນມາເປັນ 25 ອົງສາ. ເຈົ້າເຫັນບໍ່? 25 ອົງສາ ເຈົ້າກໍບໍ່ຈຳເປັນໃຊ້ຜ້າພັນຄໍອີກແລ້ວ. ເຈົ້າກໍຊ່ອຍປະຢັດຄ່າໄຟຟ້າ. ໂອ້ ແມ່ນຫວາ? ແມ່ນ. ໂອ້ ມີຫຍັງນີ້ລະ? ຂອງກາງຂ້ອຍ. ຂອງກາງ ຕາຍລະ ຂ້ອຍຊິຊ່ອຍເຈົ້າ. ເອົາ ເຈົ້າຊິຊ່ອຍໄດ້ແນວໃດ? ນີ້ແມ່ນຖັງຂີ້ເຫຍື້ອທີ່ເຮົາຄວນຈະໃຊ້. ເຮົາຕ້ອງແຍກຂີ້ເຫຍື້ອ ເຈ້ຍ ກະປ໋ອງ ກວດ ກວດ ແລະ ກະປ໋ອງ. ເຈົ້າຕ້ອງຊ່ອຍຂ້ອຍ. ບໍ່ແມ່ນ ຜິດບ່ອນ ຢູ່ທີ່ເຈ້ຍ ເຈ້ຍ. ແລ້ວທຸກຄົນຕ້ອງຊ່ອຍ. ເຫັນບໍ່? ຖ້າເຈົ້າເຮັດຮັກສາແຍກ ເຈົ້າກໍຊິເກັບເຈ້ຍໄວ້ນຳໄປໃຊ້ໄດ້ອີກ. ໂອ້ ມານີ້ ມານີ້ ມານີ້. ເຈົ້າຮູ້ບໍ່? ເທື່ອໜ້າເຈົ້າສົ່ງບົດລາຍງານຫາຫົວໜ້າ ລະບົບອີເມວສົ່ງໄປໂລດ ບໍ່ຕ້ອງເປືອງເຈ້ຍ. ຕ້ອງ ພາສາເປີດກໍຊິໄດ້ເມື່ອແລ້ວ. ຂອບໃຈຫຼາຍໆ. ອ້າວ ຟ້າວໄປໃສ? ເອົາ ມີຫຍັງອີກແລ້ວ? ທຸກໆເທື່ອທີ່ເຈົ້າຊິອອກຈາກຫ້ອງການ ຢ່າສູ່ລືມປິດໄຟ ມອດຄອມພິວເຕີເຈົ້າ ປິດແອເຈົ້າ ໄຟເຈົ້າກໍຕ້ອງປິດ. ແລ້ວທຸກຄົນທີ່ວ່າປະໄຟສິ້ນເປືອງ. ໂອ້ ຂອບໃຈອີກເທື່ອໜຶ່ງ ມິສເຕີ ກຣີນ ເຮັດຫຍັງ? ດີຫຼາຍ. ຂ້ອຍຢາກໃຫ້ເຈົ້າຊ່ອຍບອກທຸກຄົນ ຢ່າລືມປິດປັກໄຟ ປິດໄຟ ປິດແອ ຮັກສາແຍກເຈ້ຍ ໃຫ້ເກັບໄວ້ເພື່ອໃຊ້ໄປຂ້າງໜ້າ. ເຈົ້າຊິໄດ້ບໍ່? ມື້ໜ້າດຽວແນະນຳໝູ່ເພື່ອນເນາະ. ເອົາ ເພື່ອປົກປ້ອງຮັກສາທຳມະຊາດ ແລະ ສິ່ງແວດລ້ອມ ແລະ ຊ່ອຍກັນພັດທະນາການທ່ອງທ່ຽວ. ທຸກຄົນ Go Green! We should start by greening our operations. Once we have started to green our operations, we will be able to advertise it. This is all very easy. It's nothing hard to do. Just do it. Lao Simply Beautiful. It's all about green. It's also all about exclusivity and, Glenn, I love it, slow tourism.